ສະບາຍດີ ສະບາຍດີພີ່ນ້ອງ, ມື້ນີ້ເຈີກັບເຊຟເບຍຄືເກົ່າ. ມື້ນີ້ເຮົາຊິມາເຮັດໝົກໝາກນາວກິນເນາະ, ໝົກໜຶ້ງໝາກນາວ. ດຽວເຮົາໄປເຮັດນຳກັນເລີຍ, ເຄື່ອງເຮົາຕຽມພ້ອມລຽບຮ້ອຍແລ້ວ. ນີ້ແຫຼະ ຊີ້ນໝູເຮົາ ປີກເຮົາ ທຽມເຮົາຕຽມພ້ອມ. ດຽວເຮົາມາປັ່ນກັນເລີຍ. ເລີ່ມຈາກນີ້ເນາະ, ພິກ ກະທຽມ ຮາກຫອມປ້ອມ ພິກຂຽວໃສ່ລົງໄປເລີຍ. ນ້ຳຕານ ນ້ຳປາ ນ້ຳໝາກນາວ ຜົງຊູລົດ ໃສ່ຕາມມັກ ໃສ່ຫຼາຍແຊບຫຼາຍ. ດຽວເຮົາປັ່ນກັນເລີຍບາດນີ້. ເສັດລຽບຮ້ອຍ ເທໃສ່ຖ້ວຍເລີຍ. ໂອ້ ສຸດຍອດເລີຍ ຊີຟູດເຮົາເຕັມຖ້ວຍພໍດີ ເຫຼືອອີກ. ດຽວຊີມເບິ່ງລົດຊາດ. ສຸດຍອດຫຼາຍ ແຊບ. ດຽວເຮົາໄປລວກຊີ້ນໝູກັນບາດນີ້. ໝູເຮົາໝັກລຽບຮ້ອຍເນາະ, ດຽວມາລວກກັນເລີຍ. ໃສ່ລົງໄປເລີຍ ນ້ຳຮ້ອນ. ບ່ວງບໍ່ມີເນາະ, ມີຄົນແທນກໍໄດ້. ໂອ້ ສຸດຍອດເລີຍ ເດືອດຄັກ. ສຸກລຽບຮ້ອຍ ສຸກລຽບຮ້ອຍ. ດຽວເຮົາໃສ່ຈານເລີຍບາດນີ້. ນຸ້ມເລີຍ. ໃສ່ຈານ ໃສ່ຈານພ້ອມເສີບ. ໂອ້ ສວຍງາມຈັງເລີຍບາດນີ້, ສຸດຍອດຫຼາຍ. ອໍ ຫອມ ຫອມ. ຕໍ່ດ້ວຍກະທຽມ ໃສ່ລົງໄປ. ສຸດຍອດ ສີສັນໜ້າຮັບທານ. ແຈ່ວຊີຟູດເຮົາ ເຂັ້ມເລີຍ. ເອົາເດີ ມາເດີພີ່ນ້ອງ ກິນນຳກັນ ແຊບມື້ນີ້. ເສັດລຽບຮ້ອຍ ໝົກໝາກນາວເຮົາ ໃໝ່ໆ ຫອມໆ ເລີຍ ແຈ່ວຊີຟູດ. ເອົາມາ ເອົາເລີຍ. ໂອ້ ແລງເຮັດຂາຍກ່ອນ ເດ້ງໆ ເລີຍ ໝູນຸ້ມ. ກອບໆ. ຍ່າງເບິ່ງ. ໃສ່ເຂົ້າໜ້ອຍໜຶ່ງ ຮ້ອນທ້ອງ. ກອບ. ກອບ ແຕ່ເຮັດມາໃໝ່ໆ. ເຜັດຈີດຈັດ. ຄັບ. ຂໍແກະນ້ຳກ່ອນ. ແຊບຫຼາຍ ແຊບຫຼາຍ ເບິດກ້ຽງນະ. ສຳລັບຄລິບນີ້ຈົບພຽງແຕ່ເທົ່ານີ້ເນາະ ດຽວຄລິບໜ້າເຈີກັນໃໝ່ ບາຍບາຍ.